ກັບທັກທາຍສະບາຍດີ FC ທຸກທ່ານທີ່ຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ເກີດບ້ານປ່າ. ເຊົ້າມື້ນີ້ກະເຮົາເດີນທາງເຂົ້າປ່າຄືເກົ່າເນາະ. ຕອນນີ້ກະແຈ້ງແລ້ວ ກໍແຈ້ງມາຕັ້ງແຕ່ຕີ 4 ທຸກຄົນເນາະ. ໄປຕິດຕາມ. ຟັງແລ້ວທຸກຄົນ ໄກ່ປ່າຂັນແລ້ວ ເຮົາຈະໄປຈອບຍິງ. ທຸກຄົນ ຕອນນີ້ເຮົາກໍມາຮອດແລ້ວເນາະ ມາຮອດແລ້ວກໍເຮົາຍັງບໍ່ມີຫຍັງກິນ ຍັງບໍ່ໄດ້ຫຍັງ. ວັນນີ້ເຮົາຊິໄປເລາະຢາມແຫວ ແລ້ວກໍເລາະເບິ່ງປາລົງແຖວຫ້ວຍແຫຼະ ຄັນມັນມີກໍເລາະຢາມແຫວເລາະເນາະ. ຕິດຕາມເບິ່ງນຳກັນ ມັນຊິເປັນຈັ່ງໃດ ຊິໝານບໍ່ ທຸກຄົນ. ນີ້ເຮົາຊິຫາປາກັ້ງກ່ອນທຸກຄົນ ເຊົ້ານີ້ ມີປາກັ້ງນີ້ນະ. ນີ້ໄດ້ເລີຍທຸກຄົນນີ້. ໂອ້ ຕົວໜຶ່ງລະ. ນີ້ທຸກຄົນ ຖືວ່າເຮົາບໍ່ໄດ້ຫຍັງ ເຮົາກໍຍັງມີຢູ່ໃນອັນປັນເສົາໄດ້ນີ້ ປາກັ້ງນີ້ວ່າ ໜອງນ້ອຍໆໄດ້ນະ ວາງເອົາລັອກນ້ອຍໜຶ່ງນະນີ້ ຈະເອົາ ເກືອບຈະເອົາ ນີ້ໃສ່ໄດ້ກໍພໍໄດ້ກິນແລ້ວ ພໍໄດ້ລາມມື້ເຊົ້າທຸກຄົນ. ເບິ່ງທຸກຄົນ ຫີນນີ້ງາມແທ້ນີ້. ໂອ້ ຄັນຢູ່ໃກ້ນີ້ ຂົນເມືອເຮັດກໍ່ເຮືອນກໍ່ຊານໄດ້ຍ້ອນເລີຍນີ້. ໂອ້ ຫີນນີ້ ນີ້ ບໍ່ໄດ້ເສຍເງິນເປືອງ ບໍ່ໄດ້ເປືອງເງິນຍ້ອນເລີຍນີ້. ນີ້ ໂອ້ ຫຼາຍເລີຍຫີນນີ້ ເມືອເທເຮືອນເທຊານໄດ້ເລີຍ ຫີນຂອງລະ ຫີນນີ້ໄຫຼລົງຂອງ. ເບິ່ງດູທຸກຄົນ ປາໂທ້ ໄກ່ຖືກກັບດັກນີ້ຈົນຕາຍ ຈົນເນົ່າ ຈົນເຫຼືອແຕ່ກະດູກ. ບໍ່ໄດ້ມາຢາມໄດ້ ຊິໄປເບິ່ງນີ້ເນາະ 2 ທິດເລີຍ. ໂອ້ ເສຍດາຍໄກ່ບັກໃຫຍ່ນີ້ນະ ໄກ່ປ່າ ຖືກກັບຕາຍ. ໂອ້ ເສຍດາຍ ເສຍດາຍ. ມີໄຂ່ອີກໜ່ວຍໜຶ່ງນີ້ ໄຂ່ແມ່ໄຂ່ ແຕ່ເບິ່ງນີ້ ອ້າຍ ເສຍດາຍ. ແມ່ນເຮົາເອົາຍອດແຂນກ່ອນທຸກຄົນ. ຄົງເຫັນນີ້ນະນີ້. ມາແລ້ວທຸກຄົນ ມາແລ້ວ. ມາແລ້ວທຸກຄົນ ມາແລ້ວ ນົກສະໄລ ນົກສະໄລ. ດັງໄຟໜຶ້ງເຂົ້າກ່ອນທຸກຄົນ. ມື້ນີ້ມາປ່າຄົນດຽວ ບໍ່ມີໝູ່ມື້ນີ້. ເຂົ້າສຸກແລ້ວ ເຮົາຊິແກງປາກັງໃສ່ໝາກບວບທຸກຄົນ. ເອົາມາແຕ່ບ້ານໝາກບວບນະ. ສ່ວນປາກັງສະຢູ່ຫ້ວຍນີ້. ກັງທຸກຄົນ ແກງປາກັງ ໃສ່ໝາກບວບ ເອົາມາແຕ່ບ້ານ. ບາດນີ້ເຮົາຊິແກງເອົາທຸກຄົນ. ແກງປາກັງທຸກຄົນ ແກງປາກັງ ແຕ່ຂຸດອອກ. ໂອ້ ໂອ້ ສະບາຍດີ. ສະບາຍດີ. ໂອ້ ມາກະປະມານ 10 ໂມງນີ້ລະ. ມາແລ້ວກະເລາະຕໍ່ໄກ່ຢູ່ລຸ່ມ. ພໍດີຈັງຫວະ ມາພໍດີເລີຍ ມາແລ້ວກະຈັງຫວະ ພໍດີກິນເຂົ້າ ອັນນີ້ກະທັນໄດ້ກິນເຂົ້າຄືກັນ. ຮະ ພໍເຂົ້າເຊົ້າບໍ່ນີ້? ເຂົ້າເຊົ້າແລ້ວນີ້. ເອົາເລີຍ ເຂົ້າອັນນີ້ ນີ້ ປາກັງນີ້ ເຂົ້າເຊົ້າແລ້ວນີ້ນະ. າວອີ່ມກໍຫຼົກຂົນນົກທຸກຄົນ. ຫຼັງຈາກກິນເຂົ້າອີ່ມເນາະທຸກຄົນ ແລ້ວກະເຮົາໄດ້ຈີ່ນົກໄວ້. ຫຼັງຈາກຈີ່ນົກສຳເລັດ ແລ້ວກະສຳລັບຄລິບວິດີໂອນີ້ເນາະ ກະຂໍຈົບພຽງເທົ່ານີ້ເນາະທຸກຄົນ. ຄລິບວິດີໂອໜ້າກໍພົບກັນໃໝ່. ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງເນາະ ແລ້ວກະມີເງິນໃຊ້ໄປຕະຫຼອດເນາະ. ບາຍບາຍ ວິດີໂອໜ້າພົບກັນ.